ນີ້ເຮົາຈະມາສາທິດສານສະກັດຈາກໝາກລະແຊງເນາະ ເກຣບຊີອີ. ໃນການທົດສອບກໍງ່າຍໆເລີຍ, ໜຶ່ງ ຈະມີສານສະກັດຈາກໝາກລະແຊງ, ສອງ ຈະມີເຂົ້າສານ, ສາມ ນ້ຳ ແລະ ສີ່ ອຸປະກອນທີ່ສຳຄັນເລີຍກໍຄືນ້ຳຢາຈິນເຈີ. ເຮົາມາລອງເບິ່ງເນາະ. ໃສ່ນ້ຳລົງໄປ ແລ້ວກໍເຕີມເຂົ້າລົງໄປ. ໂຕນີ້ທຽບກັບອາຫານການກິນ, ທຽບກັບຮ່າງກາຍຂອງເຮົາທີ່ໄດ້ຮັບນ້ຳ, ໄດ້ຮັບອາຫານ. ຖ້າສົມມຸດວ່າເຂົ້າອາຫານທີ່ເຮົາກິນເປັນຂອງທີ່ບໍ່ໄດ້ມີສານເຄມີປົນເປື້ອນ, ສຸຂະພາບເຮົາແຂງແຮງ. ແຕ່ເຮົາລອງເຕີມສານເຄມີເຂົ້າໄປເບິ່ງ, ກໍຄືສານສະກັດ ບໍ່ ຄືຈິນເຈີໄອໂອດີນ, ນ້ຳຢາລ້າງບາດ. ທຽບກັບສົມມຸດໂຕນີ້ເປັນມົນລະພິດເນາະ, ສານເຄມີຕ່າງໆທີ່ອາດປົນເປື້ອນມາກັບອາຫານ. ເຫັນບໍ່ ຈາກທີ່ວ່າເຂົ້າກັບນ້ຳຕອນທຳອິດຂາວໆ, ຕອນນີ້ເລີ່ມປ່ຽນສີອອກເປັນສີມ່ວງເຂັ້ມ ເຖິງສີດຳແລ້ວ. ຖ້າສົມມຸດເຮົາໄດ້ກິນສານສະກັດຈາກໝາກລະແຊງເຂົ້າໄປ ຫຼື ເກຣບຊີອີນັ້ນເອງ, ໃນໜຶ່ງເມັດນະ ສະກັດຈາກແກ່ນໝາກລະແຊງ 1 ກິໂລ, ໃນໜຶ່ງກ່ອງມີ 30 ເມັດ, ສະແດງວ່າສະກັດມາຈາກແກ່ນໝາກລະແຊງ 30 ກິໂລ. ເຮົາບໍ່ໄດ້ໃສ່ຫຼາຍນະ, ໃສ່ໜ້ອຍດຽວເອງນະ, ເຮົາກໍຈະເຫັນຄວາມແຕກຕ່າງແລ້ວ. ລອງເບິ່ງເລີຍ. ສົມມຸດເຮົາກິນເຂົ້າໄປເນາະ, ຕົວເນີ້ຍ ຮ່າງກາຍຂອງເຮົາກໍຈະປ່ຽນ ເປັນຜະລິດຕະພັນທີ່ຂາຍດີທີ່ສຸດເລີຍ, ເພາະຊ່ວຍຮັກສາຝ້າເນາະ ແລະ ເປັນຕົວຕໍ່ຕ້ານອະນຸມູນອິດສະຫຼະໄດ້ດີທີ່ສຸດເລີຍ. ອ້າວ ໂອເຄ ຈົບ. ຂອບໃຈຫຼາຍໆ.